ຄົນເຈັບມີຊື່ວ່າ ທ້າວ ສາຍໃຈ ກອງໂລລີ ອາຍຸ 52 ປີ ຢູ່ບ້ານງົວແດງ ເມືອງຊະນະສົມບູນ ແຂວງຈຳປາສັກ ເຂົ້າມານອນໂຮງໝໍໃນວັນທີ 9 ເດືອນ 5 ປີ 2023 ເນື່ອງຈາກມີອາການຄັນອັ່ງ ແລະ ລຳໄສ້ ຫຼື ລະບົບລະລາຍອາຫານເຮັດໜ້າທີ່ບໍ່ໄດ້ເຕັມທີ່ ໃນການຂັບຍ່ອຍສິ່ງເສດເຫຼືອອອກມາ ດັ່ງນີ້. ໂດຍ ສະບາຍດີພໍ່ ພໍ່ຊື່ຫຍັງເດ? ບ້ານ ເມືອງ ແຂວງ. ໂດຍ ລູກມີຊື່ວ່າ ອ້ອຍ ແກ້ວທອງຄຳເດີ ມື້ນີ້ຊິມາເປັນນັກສຶກສາການແພດປີ 1 ລູກມີໜ້າທີ່ຮັບຜິດຊອບໃນການແຍ່ທໍ່ກະເພາະໃຫ້ພໍ່ ເພື່ອລະບາຍເອົານ້ຳຍ່ອຍອອກ ເນື່ອງຈາກລຳໄສ້ ຫຼື ລະບົບລະລາຍອາຫານຂອງພໍ່ເຮັດວຽກ ເວລາກິນອາຫານລົງໄປ ເຮັດໃຫ້ພໍ່ຄັນອັ່ງ. ຂໍໃຫ້ພໍ່ໃຫ້ຄວາມຮ່ວມມືແດ່ເດີ. ເວລາ ໃຫ້ອາຫານບໍ? ເວລາລູກແຍ່ສາຍທໍ່ກະເພາະເຂົ້າໄປ ບໍ່ໃຫ້ພໍ່ກັ້ນຫາຍໃຈ ໃຫ້ພໍ່ຫາຍໃຈທາງປາກ ທາງປາກ ແລ້ວເມື່ອແຍ່ຮອດຄໍ ໃຫ້ພໍ່ກົ້ມລົງນິດໜຶ່ງ ແລ້ວຄ່ອຍກືນສາຍຕາມລູກແຍ່. ນີ້ແມ່ນສິ່ງທີ່ພໍ່ຈະຕ້ອງປະຕິບັດຕາມລູກ. ຖ້າຮູ້ສຶກເຈັບ ໃຫ້ພໍ່ຍົກມືຂຶ້ນ ຫຼື ບອກ. ຕາມຈັງຫວະລູກແຍ່. ໃນນີ້ຖ້ານ້ຳຍ່ອຍອອກມາຮອດຊັ້ນສີ່ກໍຄືຍັງພັກໄວ້. ມີອາການເຈັບບໍ່ເດ້? ຖ້າມີອາການເຈັບບອກຜູ້ໄຂ້ເດີ້. ໂດຍ ແລ້ວເດີພໍ່ ຖ້າພໍ່ມີອາການເຈັບ ຫຼືວ່າອອກຮ້ອນ ໃຫ້ພໍ່ລາຍບອກໝໍ ບໍ່ໃຫ້ພໍ່ຖອດອອກເອງ. ຕໍ່ໄປຊິມາສາທິດການຖອດເດີ.